ໄຂ ແມ່ເຖົ້າໄຂ. ອັນນີ້ແມ່ນໄຂເນີ ເອົາໄວ້ກິນ. ແມ່ເຖົ້າກໍກິນໄດ້ອະ ໄຂອະ ກິນໄດ້ອະ. ກິນ ກິນຢູ່ເນາະ. ໄຂ່ໄກ່ ແມ່ເຖົ້າ ໄຂ່ໄກ່ ຈັບເບິ່ງ ໄຂ່ດິບ ໄຂ່ດິບ ໄຂ່ດິບເນີ ຕົ້ມກ່ອນເນີ. ເອົາມືມັນໄປລູບ ນີ້ ມັນກໍຈັບ ເອີ ໄວ້ກິນຫຼາຍມື້. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ໂອ້ ພູເຂົາເນາະ ພໍ່ແມ່ພີ່ນ້ອງ ອ່ອນຊອນຂະໜາດເລີຍ. ກະຕອນນີ້ເນາະ ບ່າວລີກັບທີມງານໄດ້ມາຢູ່ທີ່ບ້ານປາກຫ້ວຍລາວ ເມືອງງາ ແຂວງອຸດົມໄຊເນາະ. ກະພໍດີມາເຫັນອີກເຄສໜຶ່ງ ທີ່ທາງຊາວບ້ານເພິ່ນແນະນຳເຂົ້າມາເນາະ ໃຫ້ເຮົາມາເບິ່ງເນາະ ພໍທີ່ຈະຊ່ວຍຫຍັງກັນໄດ້ຫັ້ນນະ. ສະບາຍດີຄູຄິວ. ໂດຍ ສະບາຍດີບ່າວລີ. ໂດຍ ໂດຍ ສະບາຍດີ. ເຫັນບໍ່ໄດ້ສະບາຍດີຕະຫຼອດ. ໂດຍເນາະ ກະອັນນີ້ເປັນເຮືອນຂອງເພິ່ນເນາະ. ດຽວບ່າວລີກັບຄູຄິວຈະເຂົ້າໄປໂອ້ລົມເພິ່ນເບິ່ງເນາະ. ໂດຍ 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 ເບິ່ງແລ້ວບໍ່ເຮືອນຄູຄິວ? ໂດຍ ເຮືອນເພິ່ນ ອ້ອມບາດໜຶ່ງນີ້ ມຸງສັງກະສີເນາະ. ແມ່ນ ແຕ່ເປັນສັງກະສີເກົ່າ. ຝາກໍໄມ້ເຫ້ຍ ຝາ ຕາພຸ້ນຕາພີບ່າວລີເດ້. ແມ່ນເນາະ ແມ່ນ ປວກກໍກິນເບິດເຊົ້ານີ້ ນີ້ ໂອ້ ດຽວແມ່ເຖົ້າເພິ່ນ ແມ່ເຖົ້າໃສ່ເສື້ອແລ້ວເນີ. ໄປ ໃສ່ເສື້ອໄດ້ແມ່ເຖົ້າ. ຊື້ ເອົາເສື້ອ ນຸ່ງເສື້ອເດ້. ນຸ່ງເສື້ອ. ໂດຍ ໂດຍ ນຸ່ງເສື້ອກ່ອນເດີ. ເບິ່ງໜຶ່ງລູກຫຼານຈະເຂົ້າໄປລົມນຳເນີ. ເອີ ນຸ່ງສົ້ງເດ້ ເອີ ນຸ່ງເສື້ອເດ້ນະ. ພໍ່ແມ່ພີ່ນ້ອງ ກະອັນນີ້ເປັນເຮືອນເພິ່ນນະ ເປັນເຮືອນນ້ອຍໆ ຂະໜາດເທົ່າໃດກໍຄູຄິວ? ປະມານ 3 ຄູນ 3 ນີ້ບໍ່? 3 ຄູນ 3 ເນາະ. ດຽວຜູ້ນ້ອງຖ່າຍກັນເດີ ອັນເພງປິດ ອັນນັ້ນບໍ່ໄດ້ເປີດ. ຝາອັນນີ້ນີ້ເປັນໄມ້ໄຜ່ ເພິ່ນສັບໆ ແລ້ວກໍມາກວາງໃສ່ເນາະ. ບາງບ່ອນມັນຈີກມັນໂປດ ເພິ່ນກໍມາຕາບ ແລ້ວກໍສັງກະສີໃສ່ເດ້ ສັງກະສີເກົ່ານີ້ ອອກສີແດງໝົດລະເນາະ. ພໍ່ແມ່ພີ່ນ້ອງ ເຮືອນເນາະ ເປັນເຮືອນນ້ອຍໆ ຕ່ຳໆ ນີ້ແຫຼະເນາະ. ໂອ້ ທາງນີ້ໜັກໜ່ວງ ທາງນີ້ນີ້ ສີໜ້າຫັ້ນ ເພິ່ນເອົາໃບມະຄໍ້ເນາະ ແລ້ວກໍຫຍ້າຄາ ແລ້ວກໍມີຜ້າເກົ່າມາປົກໄວ້ເນາະ ຢ້ານຝົນມັນສາດເຂົ້າໄປນະ. ອັນເຂດນີ້ນີ້ ຖ້າລົມພັດມາເນາະ ມັນໜ້າຈະຊັອດໄປຮອດຄົນຢູ່ພຸ້ນແຫຼະເນາະ. ສ່ວນວ່າໄມ້ອີ່ຫຍັງນີ້ກໍຖືວ່າດົກໝົດລະເນາະ ນີ້ ສຸດແລ້ວ. ໂອ້ ເນາະ ໂດຍ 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 ຖືວ່າຫຼາຍປີເດ້ເຮືອນນີ້ເນາະ. ໂອ້ ພໍ່ແມ່ພີ່ນ້ອງ ໂອເຄ ດຽວເຮົາເຂົ້າໄປລົມນຳແມ່ເຖົ້າເພິ່ນເບິ່ງເນາະ ເຈົ້າຂອງເຮືອນເພິ່ນ. ເພິ່ນນຸ່ງເສື້ອແລ້ວບໍ່? ກຳລັງນຸ່ງ ກຳລັງນຸ່ງເນາະ. ປ້າ ຄູຄິວເບິ່ງຜານີ້ ຍາວສຸດເລີຍພຸ້ນ. ໂດຍ ໂອ້ ໂທ້ໆໆໆ ທັງສູງນີ້ ປ້າ ສະອອນເດ້ພໍ່ແມ່ພີ່ນ້ອງ. ພຸ້ນເດ້ ເພິ່ນຍັງເຮັດສວນຫຍ້າຢູ່ພຸ້ນ ອ້ອມຮອບໂດຍຜາເນາະ. ແມ່ນ ເປັນຜາທີ່ວ່າສູງແລ້ວກໍຍາວສົມຄວນເລີຍນີ້ ຕາມເບິ່ງ ບ່ອນຫັ້ນກໍເປັນນ້ຳງາ ພໍ່ແມ່ພີ່ນ້ອງ. ໂດຍ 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 ເນາະ ພໍດີອີ່ແມ່ເພິ່ນນຸ່ງເສື້ອລຽບຮ້ອຍແລ້ວ. ເອີ ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ ສະບາຍດີ. ໂອ້ ສະບາຍດີລູກເອີຍ. ອີ່ແມ່ເພິ່ນ ອີ່ແມ່ ອັນພວກລູກພວກຫຼານມາແຕ່ພຸ້ນເດີ ມາແຕ່ບໍ່ແກ້ວພຸ້ນເດີ ມາແຕ່ແຂວງບໍ່ແກ້ວ. ລູກແຂວງບໍ່ແກ້ວມາ. ໂດຍ ໂດຍ ພວກລູກພວກຫຼານມາ ມາເປັນກຳລັງໃຈໃຫ້ກັບອີ່ແມ່ເດີ ມາກັບ ໃຫ້ກັບແມ່ເຖົ້າເດີ. ເຈົ້າ ອັນ ເອົາອັນຂະໜົມໃຫ້ອີ່ແມ່ເພິ່ນກ່ອນເນາະ. ໂດຍ ໂດຍ ຂະໜົມຕິດມືມາ ອີ່ແມ່ ຂະໜົມເອົາໄວ້ກິນກັບເຂົ້າກໍໄດ້ ຂະໜົມ. ໂອ້ ເອີ ຂອບໃຈນຳລູກ. ໂດຍ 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 ອີ່ແມ່ເບິ່ງບໍ່ເຫັນບໍ່ແມ່? ບໍ່ເຫັນ. ໂອ້ ໂດຍ ໂດຍ ເປັນຂະໜົມເດີແມ່ເດີ ຈັກໜ້ອຍຈີກກໍກິນກັບເຂົ້າໄດ້ເລີຍ. ຄັນເຫັນ ໂອ້ ແມ່ບໍ່ຢູ່ນີ້ ແມ່ຈະໂລະໂລະລອກລອກໄປ ບໍ່ໄດ້ຮັກຈະຢູ່ບ່ອນຫັ້ນ. ໂອ້ ຕາບໍ່ເຫັນເນາະ. ຕາບໍ່ເຫັນ ບໍ່ຊ່າງເຮັດ. ໂດຍ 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 ຢູ່ກັບບ່ອນ ກິນກັບບ່ອນ. ຢາກກິນເຂົ້າເຈົ້າແມ່ກໍກິນ ຢາກກິນເຂົ້າໜຶ້ງແມ່ກໍກິນ. ໂດຍ ໂດຍ ນີ້ບໍ່ມີ ລົວບໍ່ມີຟືນຈະດັງໄຟຊ້ຳ. ບໍ່ມີ ຟືນກໍບໍ່ມີເນາະ. ຊິຈ້າງເພິ່ນບໍ່ມີ. ອີ່ແມ່ຊື່ອີ່ສັງເກາະ? ຊື່ອີ່ແມ່ນະ? ໂດຍ. ແມ່ຄຳພອນ. ແມ່ຄຳພອນເນາະ. ອີ່ແມ່ໄດ້ອາຍຸຈັກປີແລ້ວແມ່? ໂອ້ ຈະໄດ້ 80 90 ເດີ. ໂອ້. ອໍ ໂດຍ ໂດຍ. ໂດຍ. ໂອ້ ອັນນີ້ແມ່ນເຮືອນອີ່ແມ່ອະ? ໂອ້ ອີ່ແມ່ຢູ່ນຳກັນຈັກຄົນເດ້ແມ່? ບໍ່ມີ ມີແຕ່ແມ່. ຢູ່ຄົນດຽວນະ? ແລ້ວອີ່ແມ່ບໍ່ມີຜົວບໍ່ມີລູກອະ? ຜົວນັ້ນມີ ມີລູກສອງຄົນ. ອໍ ແລ້ວຕອນນີ້ເພິ່ນໄປໃສເດ້? ຜົວນັ້ນຕາຍ. ໂອ້ ໂດຍ. ແມ່ເຂົາຕາຍ ລູກເຂົາຕາຍໝົດ. ໂອ້ ລູກອີ່ແມ່ສອງຄົນນະ? ຕາຍແລ້ວ. ຕາຍແລ້ວ ຕາຍແຕ່ກີ້. ລູກກົກແມ່ນບ່າວພັນ ບັດລູກສາວນະແມ່ນອີສຸກ. ອໍ ເພິ່ນກໍມີຊາຍໜຶ່ງຍິງໜຶ່ງເນາະ. ແລ້ວກໍຜົວກໍຕາຍແລ້ວ. ດົນແລ້ວບໍ່? ອັນຜົວກັບລູກເສຍດົນແລ້ວບໍ່ແມ່? ດົນ ໂອ້ ຈະໄດ້ 10 ປາຍປີແລ້ວ. ອໍ ຕອນນັ້ນນັ້ນ ລູກກັບຜົວກໍຢູ່ບ້ານນີ້ ຢູ່ບ້ານນີ້ຕິ ລູກກັບຜົວນະ? ຕອນຍັງມີຊີວິດຢູ່ນີ້ກໍຢູ່ບ້ານນີ້? ຕອນມີຊີວິດນະ? ໂດຍ. ຢູ່ບ້ານ ໂອ້. ຢູ່ບ້ານອັນນ່າ ປາກນ້ຳຫ້ວຍລາວນີ້ເນາະ? ບໍ່ ຢູ່ແກງ. ຢູ່ບ້ານແກ້ງ. ບ້ານແກ້ງ. ເມືອງງານີ້. ຢູ່ເມືອງແຕງແຫຼະ. ຢູ່ເມືອງແຕງ. ເມືອງແຕງເຮົາຢູ່. ເມືອງແຕງຢູ່ໃສ? ທາງໃດກໍແມ່? ເຮົາຢູ່ເມືອງນ້ຳບາກ ເຮົາບໍ່ຢູ່ພີ້. ອໍ. ຢູ່ພີ້ນີ້ໄປນຳລູກຊື່ໆ ລູກເອົາເມຍ. ບ່າວພັນເອົາເມຍ. ລູກ ບ່າວພັນພັດຕາຍ. ລູກຊາຍເອົາເມຍຢູ່ພີ້. ອໍ ແລ້ວເພິ່ນກໍມີລູກມີເມຍ ລູກຊາຍນະ? ລູກຊາຍນະ? ໂດຍ. ພັນນັ້ນນະ? ມີຫ້ວຍລະເປີພຸ້ນ ມີລູກຍິງຜູ້ໜຶ່ງ ລູກຊາຍສອງຄົນ. ອໍ ສະແດງວ່າເປັນຫຼານເນາະ. ເປັນຫຼານ ເພິ່ນກໍໄປສົ່ງເຂົ້າສານ ແມ່ເຮີແມ່ເຖົ້າ. ໂອ້. ລູກຍິງນັ້ນພັດໄປຢູ່ໄທຊອກເງິນ. ໂດຍ. ແລ້ວເພິ່ນບໍ່ເອົາແມ່ເຖົ້າໄປຢູ່ນຳອະ? ເຂົານະ? ໂດຍ. ວ່າບໍ່ແມ່ນຜີ ເຂົາວ່າ. ອໍ ບໍ່ແມ່ນຜີເຮືອນ. ກໍດຽວເປັນລູກຂອງລູກຊາຍແມ່ນ? ເປັນລູກຂອງລູກຊາຍນັ້ນແຫຼະ. ກໍໜ້າຈະແມ່ນຜີດຽວກັນບໍ່ແມ່ນນະ? ບໍ່ແມ່ນ ເຂົາຫາກປົວຜີເຮືອນເຂົາ. ອໍ ໂອ້ ກໍຫຍຸ້ງຍາກເລື່ອງຮີດຄອງປະເພນີເນາະ ຄູຄິວເນາະ. ໂດຍ ໂດຍ ໂດຍ. ແມ່ນອີ່ແມ່ແມ່ນຊົນເຜົ່າກຶມຸນີ້ນະ? ໂອ້ ຊົນເຜົ່າກຶມຸ ມີຮີດ ມີອັນຈັ່ງຊີ້ເນາະ ເບົາຫຼີເນາະ. ໂດຍ. ມັນເປັນລື ເປັນອັນອີ່ຫຍັງ ຄືບ້ານເຮົາແທ້ ພໍ່ຜົວແມ່ຜົວ ພໍ່ເມຍແມ່ເມຍນີ້ ເອົາມາລ້ຽງຢູ່ເຮືອນກໍໄດ້. ບໍ່ເປັນຫຍັງເນາະແມ່ເນາະ. ຍ້ອນຈັ່ງຊີ້ແຫຼະ ອີ່ແມ່ຈັ່ງໄດ້ຢູ່ຄົນດຽວຈັ່ງຊີ້ເນາະ. ແຕ່ວ່າເຂົ້ານ້ຳຊ້ຳປາ ຫຼານທີ່ຢູ່ບ້ານນັ້ນ ນັ້ນກໍເອົາມາໃຫ້ຢູ່ເນາະ. ທຸກມື້ນີ້ເພິ່ນເອົາເຂົ້າມາໃຫ້ອີ່ແມ່ກະກຸ້ມກິນຢູ່ບໍ່? ພໍກິນຢູ່ບໍ່? ບໍ່ພໍອີ ແມ່ຫາກຊອກກິນ. ອີ່ແມ່ຊອກຈັ່ງໃດ? ຊອກແຖວບ້ານແຖວເມືອງນີ້ຂໍກິນ. ອໍ ຂໍເນາະ ຂໍກິນນຳຊາວບ້ານຊາວເມືອງ ແລ້ວກໍລູກໆຫຼານໆບ້ານເມືອງ ແຕ່ກີ້ເຂົາເຈົ້າກໍບອກວ່າມາຢິບຍື່ນໃຫ້ຕະຫຼອດ ບ່າວລີ. ໂດຍ. ອໍ ບັນດາພວກຟືນພວກຫຍັງກໍເດັກນ້ອຍມາເກັບມາໃຫ້ເນາະແມ່ເຖົ້າເນາະ. ໂດຍ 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 ໂດຍ. ຊັ້ນມື້ນີ້ແມ່ເຖົ້າກິນເຂົ້າກັບຫຍັງມື້ນີ້? ແມ່ເຖົ້າກິນກັບແຈ່ວ. ກິນກັບແຈ່ວ. ອະນຸຍາດຖາມເດີ ອັນອີ່ແມ່ລຸກ ອີ່ແມ່ຍ່າງຍັບຍ້າຍກໍໄດ້ບໍ່? ຍ່າງອອກມາຂ້າງນອກຂ້າງນາຈັ່ງຊີ້ໄດ້ບໍ່? ໄດ້ ຄັນບໍ່ເຈັບແອວເຮງ. ອໍ ຄັນລຸກບໍ່ນອນນີ້ລຸກຍ່າງໄດ້ ຄັນນັ່ງເຮັດແນວນີ້ລຸກຍ່າງບໍ່ໄດ້ ເຈັບແອວ. ອໍ ສະແດງວ່າເວລາໄປນອກໄປນາກໍໄປໄດ້ເນາະ ເວລາໄປເຂົ້າຫ້ອງນ້ຳຫ້ອງໃນກໍໄປໄດ້ຢູ່. ອໍ ເບິ່ງ ບ່າວລີເບິ່ງອີ່ແມ່ເພິ່ນແມ່ ແຂ້ງຂາອີ່ແມ່ເພິ່ນກໍຈ່ອຍ ຈ່ອຍ ແບບເຖົ້າແກ່ແລ້ວເນາະ. ໂດຍ ໂດຍ ອາຍຸເພິ່ນຫຼາຍ. ໂອ້ຍ ອາຍຸຫຼາຍແລ້ວ 80 90 ໜ້າຈະ 90 ກວ່າໆແລ້ວແຫຼະເບິ່ງເນາະ. ໂດຍ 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 ປະມານນັ້ນຕາມເບິ່ງ. ແມ່ຮັກ ໂອ້ ເພິ່ນເອົາໃຫ້ແມ່ຮັກ. ໂອ້ ໂອ້ຍ ນີ້ອີ່ແມ່ເອົາຈັ່ງຊີ້ ອີ່ແມ່ຮັກສ່ຳໃດ ອີ່ແມ່ຢາກກິນ ອີ່ແມ່ກໍເຈາະກິນເລີຍ. ຈັກໜ້ອຍລູກເອົາເງິນໃຫ້ອີ່ແມ່ ຄ່ອຍໄປຊື້ໃໝ່ເອົາເດີ. ເພິ່ນແພງໄວ້ກິນຫຼາຍມື້ເນາະ. ເພິ່ນວ່າບໍ່ກິນເທື່ອ ເພິ່ນວ່າເປັນ 10 ເປັນ 20 ມື້ພຸ້ນແຫຼະ. ອໍ ກິນເລີຍແມ່ເອີຍ ບໍ່ເປັນຫຍັງ. ຢາກກິນກໍກິນ ຢາກອັນໃດກໍກິນ ເພາະວ່ານີ້ແຫຼະ ຈຸລູກຈຸຫຼານມາກໍມາເຫັນແລ້ວກໍຢາກໃຫ້ໄດ້ກິນຫັ້ນແຫຼະ. ປ້າ ຂໍຖາມແດ່ແມ່ ອັນເຮືອນອັນນີ້ແມ່ນຜູ້ໃດປຸກໃຫ້ແມ່ເດ້? ແມ່ນເຂົາຫັ້ນ. ໄທບ້ານນີ້? ບໍ່ແມ່ນໄທບ້ານ ຜູ້ດຽວປຸກ. ຜູ້ດຽວປຸກ. ຜູ້ໃດປຸກໃຫ້? ຕັດໄມ້ແມ່ນຜູ້ດຽວຕັດ. ໄທບ້ານໄທເມືອງມັນໄປຊ່ອຍສາມຄົນເດັກນ້ອຍ. ບັດນີ້ຈີກຫຍ້າແລ້ວ ມັນຜູ້ເຖົ້າຫັ້ນມັນ ໂອ້ ເອົາສັງມາຕາບກໍບໍ່ຮູ້ນຳມັນ. ພໍ່ເຖົ້າໃດແມ່? ພໍ່ເຖົ້າໃດເອົາສັງກະສີມາໃຫ້ອີ່ແມ່ນີ້? ຜູ້ໃດ? ສັງກະສີນະ? ໂດຍ ໂດຍ. ສັງກະສີແມ່ນຂອງແມ່ເຖົ້າ. ໂອ້ ແມ່ເຖົ້າຊື້ຫວາ? ຕອນຍັງມີເຫື່ອມີແຮງເນາະ. ຕອນຍັງມີເຫື່ອມີແຮງ. ໂດຍ ແລ້ວອັນເຮືອນອັນອີ່ແມ່ປວດແບບນັ້ນຫັ້ນນະ ແລ້ວມີຄົນມາສ້ອມໃຫ້ ແມ່ນຜູ້ໃດໄດ້ມາສ້ອມໃຫ້ອະ? ຜູ້ສ້ອມເຮືອນນັ້ນນະ? ໂດຍ. ນີ້ເຂົາເໜືອຫັ້ນ ພໍ່ເຖົ້າ. ນາຍບ້ານບໍ່? ຜູ້ໃຫຍ່ບ້ານນະ? ພໍ່ພຽງເດ້. ພໍ່ພຽງ. ລາວເປັນຫຼານອີ່ແມ່ບໍ່? ລາວເປັນພີ່ນ້ອງອີ່ແມ່ບໍ່? ແມ່ນພີ່ນ້ອງ. ອໍ ຄົນຮູ້ຈັກ. ແນວຮັກເພິ່ນກໍຮັກ ແນວບໍ່ຮັກເພິ່ນກໍບໍ່ຮັກ. ໂອ້ ມັນກໍອຶດເຂົ້າ. ອໍ ຄັນມັນບໍ່ອຶດເຂົ້າ ກິນນຳມັນ. ຊື່ພໍ່ພຽງ. ພໍ່ພຽງ. ຢູ່ເທິງນີ້ຫວາ? ໂອ້ ເພິ່ນກໍອຶດເຂົ້າ ຖ້າບໍ່ອຶດເຂົ້າກໍກິນນຳເພິ່ນເນາະ. ໂອ້ ເພິ່ນກໍໃຈດີເນາະແມ່ເນາະ. ໂດຍ ໂດຍ. ມັນສ້ອມເຮືອນນີ້ຈົນ ສ້ອມແຕ່ເຊົ້າຈັ່ງມືດມັນເຮັດ. ໂອ້ ໂດຍ ໂດຍ. ໄປຊື້ລາຕາຊອຍມາ. ອັນ ບໍ່ຊັ້ນ ອັນ ຕອນທຳອິດນີ້ ເຮືອນຂອງແມ່ເຖົ້າມາຢູ່ນີ້ ຢູ່ບ່ອນນີ້ແຫຼະ? ຢູ່ບ່ອນນີ້ແຫຼະເນາະ. ອໍ ຫຼັງຈາກທີ່ລູກຊາຍເສຍ ແລ້ວແມ່ເຖົ້າກໍໄດ້ຢູ່ຜູ້ດຽວເນາະ. ອໍ ໂດຍ ໂດຍ ໂດຍ. ແລ້ວເປັນນ້ຳ ເປັນຫຍັງນີ້ ເອົາທາງໃດມາກິນໄດ້ ນ້ຳກິນນະ? ນ້ຳ. ໂດຍ ນ້ຳກິນນະ. ລູກຢາກກິນ. ບໍ່ ອັນຖາມແດ່ວ່າແມ່ເຖົ້າກິນນ້ຳແຕ່ລະມື້ນີ້ ເອົາທາງໃດມາກິນເດ້? ເພິ່ນຕັກເທື່ອໜຶ່ງເຮົາກໍກິນຮອດຫ້າຫົກມື້. ມັນ ອໍ ຜູ້ໃດຕັກມາໃຫ້ແມ່? ເດັກນ້ອຍຕັກມາໃຫ້. ອໍ ເດັກນ້ອຍຕັກມາໃຫ້. ເພິ່ນກໍເນາະ ໃຊ້ໄດ້ຢູ່ເນາະ ເດັກນ້ອຍບັດນີ້ເນາະ. ໂດຍ ໂດຍ. ຟັງຄວາມຕະກີ້ເຂົາແຈກຂະໜົມກໍ ໂດຍ ເພິ່ນກໍນີ້ເຫັນຜູ້ເຖົ້າເນາະ ເພິ່ນກໍຍັງໄປຕັກນ້ຳຕັກໃນມາໃຫ້ກິນຫັ້ນນະ. ແມ່ນໆໆ. ໂອ້ ຄັນບໍ່ມີອັນຈ້າງເຂົາກໍບໍ່ເຮັດ ເນາະ. ອໍ ເອົາເງິນຈ້າງຊື້ຂະໜົມ. ຂະໜົມມັນນີ້ຈະໃຫ້ເຂົາຕັກນ້ຳ. ໂອ້ ໂດຍ ໂດຍ ໂດຍ. ດຽວຈັກໜ້ອຍແລ້ວ ອັນ ລູກຊິບອກຜູ້ນ້ອຍເດີ ລູກຊິບອກຜູ້ນ້ອຍວ່າໃຫ້ຕັກນ້ຳມາໃຫ້ແມ່ເຖົ້າກິນ ແລ້ວມື້ໜ້າລູກຊິເອົາຂະໜົມມາໃຫ້ ດຽວລູກບອກຜູ້ນ້ອຍໃຫ້. ດຽວໜຶ່ງ ອັນ ໃຫ້ຜູ້ນ້ອຍໄປຊື້ນົມມາໃຫ້ແມ່ເຖົ້າ ຊິເອົາເງິນໃຫ້ຜູ້ນ້ອຍ. ລູກຈະມາ ໂດຍ ໃຫ້ລາວຕັກນ້ຳ. ລູກຈະມາກໍມາງ່າຍ ຄັນບໍ່ມາງ່າຍ ບາງທີມາກໍຈະບໍ່ຈວບຫູແມ່ເຖົ້າ. ໂດຍ ໂດຍ. ເຈີນີ້ສັ່ນ ສັ່ນ. ແມ່ເຖົ້າກໍບໍ່ເຈັບບໍ່ເປັນຫຍັງກະ ສະບາຍດີກະ ຢູ່ດີມີແຮງກະ? ກໍບໍ່ ແລ້ວຈະເຈັບແທ້ເຈັບວ່ານີ້ກໍບໍ່ເຈັບ ເລື່ອງເຈັບແອວນີ້ ໂອ້. ໂອ້ ເຈັບແອວ. ໂດຍ ໂດຍ. ຫວ່າງແລ້ວນະເປັນໄອ ເອົາແທ້ເອົາວ່າ ເຂົາໄປຊື້ຢາເມືອງງາພຸ້ນ ນຳແພດຢູ່ເມືອງງາມາໃຫ້ກິນດີ ກໍຍັງບໍ່ດີ ເຈັບແອວນີ້. ໂດຍ. ບໍ່ມີຫຍັງຢາຈະກິນ. ແມ່ເຖົ້າຍັງຈື່ບໍ່ວ່າຕົວເອງຢູ່ຄົນດຽວແບບນີ້ນະ ຈັກປີແລ້ວເດ້ນະແມ່ເຖົ້າ? ແມ່ນຫຍັງ? ອັນແມ່ເຖົ້າຢູ່ຄົນດຽວແບບນີ້ຈັກປີແລ້ວເດ້? ຮອດ 10 ປີອະ ຢູ່ຄົນດຽວແນ່. ເພິ່ນບໍ່ເຂົ້າໃຈ ຫຼືວ່າເພິ່ນບໍ່ຮູ້? ຄູຄິວລອງ ບາງຄຳອີ່ແມ່ຟັງເບິ່ງ ເບິ່ງຊົງອີ່ແມ່ໜ້າຈະບໍ່ເຂົ້າໃຈ ຫຼືວ່າບໍ່ຮູ້. ໂດຍ. ອີ່ແມ່ ອັນຜູ້ລູກຖາມໜ້ອຍໜຶ່ງ ອັນອີ່ແມ່ຢູ່ຄົນດຽວຈັ່ງຊີ້ນີ້ ອີ່ແມ່ຢູ່ໄດ້ຈັກປີລະ? ຢູ່ນະ. ໂດຍ ອີ່ແມ່ຢູ່ຄົນດຽວນີ້ໄດ້ຈັກປີແລ້ວ? ອີກກໍຈະໄດ້ 10 ປີ ໂອ້. ຕັ້ງແຕ່ອັນອີ່ພໍ່ຫັ້ນເສຍເນາະ. ອໍ 10 ປາຍ ໂອ້ 10 ປາຍປີ. ອີ່ພໍ່ນີ້ໄດ້ ໂອ້ 20 ປີ ອີ່ພໍ່ນີ້. ພໍ່ຕາຍກ່ອນແລ້ວເດ້. ໂດຍ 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 ໂດຍ. ໂດຍ ໂດຍ ອີ່ຕົນເພິ່ນເນາະ. ຜູ້ນ້ອຍໃສ່ແຕ່ຊື່ແລະແຕ່ຊອຍ. ຟັງຄວາມໄດ້ເນາະ. ຟັງຄວາມ ດຽວເອົາເງິນໃຫ້ເດີ. ອັນແມ່ເຖົ້າ ອີ່ແມ່ ເອົາອັນນີ້ໄວ້ ບໍ່ ເລີຍ ເພິ່ນ ບໍ່ເລີຍ ລັດຕາຊອຍ ອີ່ແມ່ກິນໄດ້ເນາະ? ກິນບໍ່ແມ່ເຖົ້າ ລັດຕາຊອຍນະ? ບໍ່ໄດ້ເຈາະໃຫ້ເພິ່ນກິນເລີຍ. ອ່ະ ຈັບມັນດູ ຜູ້ຂຽວ. ລູກອອກມາຫັ້ນ. ໂດຍ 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 ໂດຍ. ເອົາ ເພິ່ນຊິກິນໝົດບໍ່ເນາະ? ແມ່ເຖົ້າຫັ້ນບໍ່ເຫັນອັນສຸເຈົ້າເອົາລັດຕາຊອຍຫັ້ນມາ. ອໍ ລັດຕາຊອຍ ອີ່ແມ່ຢາກກິນເຂົ້າກໍອີ່ແມ່ເຈາະກິນໄດ້ເລີຍເດີ. ມັນເປັນນົມເດ້ແມ່ເດີ. ເອົາແມ່ເຖົ້ານີ້ ອັນນີ້ລູກເຈາະແລ້ວນະ ລອງກິນເບິ່ງດູ ມັກບໍ່? ໂອ້ຍ ໂອ້ຍ. ກໍມັກຢູ່. ມັກ ໂອ້. ມັກຢູ່ເນາະ ແຊບຢູ່ເນາະແມ່ເຖົ້າເນາະ. ແມ່ເຖົ້າກິນເບິດເລີຍນີ້ ອັນນັ້ນເອົາປະໄວ້ໃຫ້ແມ່ເຖົ້າກິນເລີຍ. ເພິ່ນໜ້າຈະບໍ່ກິນໝົດ ກໍຄິວໜ້າຈະເຄິ່ງໜຶ່ງ. ບໍ່ມີອັນໜ້ອຍເນາະ. ນີ້ ອັນນີ້ຍັງມີນະແມ່ເຖົ້ານະ ສາມປອງນະ ເຫັນບໍ່ແມ່ເຖົ້າ ເຫັນບໍ່? ລູກຈັບຈະນີ້ເຫັນບໍ່? ເຫັນເນາະ? ບໍ່ເຫັນ. ບໍ່ເຫັນນະ. ນີ້ ເຊີມືແມ່ຈັ່ງເຫັນ. ອໍ ນີ້ ໂດຍ ໂດຍ ໂດຍ. ປານີ້ເນາະ ລູກປານີ້ເນີ ມາ ລູກປາໃຫ້ ປານີ້ເນີ. ເອີ ເອີຍ ຂອບໃຈນຳລູກ. ໂດຍ ໂດຍ ໂດຍ. ໂອ້ໂຖ ພໍ່ແມ່ພີ່ນ້ອງເອີຍ ແຕ່ລູກບໍ່ກິນ. ຊື້ມາປະໃຫ້ແມ່ເຖົ້າໄວ້ກິນເນີ ກິນຫຼາຍມື້. ເອີ. ແມ່ເຖົ້າເບິ່ງບໍ່ເຫັນຈັກໜ້ອຍເລີຍອະ. ບໍ່ເຫັນ. ແມ່ເຖົ້າບໍ່ເຫັນນີ້ດົນແລ້ວບໍ່? ເບິ່ງບໍ່ເຫັນນະ. ດົນ ໂອ້. ໂອ້ ໃຫ້ຢູ່ໄປຈັ່ງນີ້ເນາະ. ບໍ່ໄດ້ອອກໄປທາງນອກທາງຫຍັງອະ? ຈະອອກໄປນັ່ງບ່ອນຫັ້ນບ່ອນນີ້ກໍໄດ້. ອໍ ຊິຍ່າງໄປທົ່ວທີບທົ່ວແດນນີ້ ອໍ ບໍ່ເປັນເລີຍ. ໂດຍ ໂດຍ ມີແຕ່ອອກໄປຕາມບ້ານຫັ້ນເນາະ. ໄປຫຼິ້ນນຳຊາວບ້ານຊາວເມືອງເນາະ. ເຂົ້າສານເພິ່ນຂາຍບໍ່ຢູ່ນີ້ນະແມ່ເຖົ້າ? ແມ່ຖາມອ້າຍທາງນອກ. ຖາມເພິ່ນກໍຂາຍ ບໍ່ຖາມເພິ່ນກໍບໍ່ຂາຍ. ມີແຕ່ໄປຊື້ເຄື່ອງຊື້ຫຍັງນີ້ ແມ່ເຖົ້າມີເງິນກໍເອົາໃຫ້ເພິ່ນຊື້ໃຫ້ອະ. ອໍ ໂອເຄ. ໂອ້ ເຮັດເອົາເດີ ກິນເມັດ. ປະໄວ້ກໍໄດ້ແມ່ເຖົ້າ ປະໄວ້ມື້ແລງຄ່ອຍກິນ. ມື້ແລງກິນກໍໄດ້ ແຕ່ວ່າຖ້າຮອດມື້ອື່ນເລີຍ ແມ່ເຖົ້າກໍເອົາຖິ້ມເດີ. ມັນຊິບູດ ມັນຊິບູດ. ປ້າ ອັນ ອ້າຍ ບໍ່ມີອັນນ້ອຍບໍ່? ເຂົາເຈົ້າຂາຍອັນນ້ອຍບໍ່ມີອະ? ມີແຕ່ອັນໃຫຍ່. ໂອ້ ເພິ່ນໄປຊື້ໃຫ້ເຮົາ. ອັນນ້ອຍກໍມີ ເພາະວ່າມີແຕ່ອັນໃຫຍ່. ຊະນິດນ້ອຍ 6000. ອໍ 6000 ນະ. ອັນນີ້ອັນໜຶ່ງ 10000 ບໍ່? ເອີ ອັນນີ້ 12. ອໍ 12. ລາຄາ ລາຄາ ເອົາໄປປ່ຽນໄດ້ບໍ່? ເອົາໄປປ່ຽນໄດ້ບໍ່ອ້າຍ? ປ່ຽນໄດ້. ແມ່ເຖົ້າ ເອີ ແມ່ເຖົ້າ ຈັບມາ ເອົາໄປປ່ຽນອັນນ້ອຍເອົາເນາະ. ເອົາປ່ຽນເອົາປອງນ້ອຍເອົາເນາະ. ອັນນີ້ປອງໃຫຍ່ໂພດ ແມ່ເຖົ້າກິນບໍ່ໝົດ ປ່ຽນເອົາປອງນ້ອຍເນາະ. ເອົາ ເອົາ ເພິ່ນຊິເອົານີ້. ເອົານີ້ກໍເອົາ. ໂດຍ ເອົານີ້ກໍໄດ້. ໂອ້ ແມ່ເຖົ້າຍິ້ມງາມແທ້ບັດນີ້. ເອີ ເອົາອັນໃຫຍ່ເລີຍ ຈະເອົາອັນນ້ອຍປ່ຽນເອົາ ບໍ່ເອົາ. ເອີ ມັກອັນໃຫຍ່ນະແມ່ເຖົ້າເນາະ. ເອີ ດີ ດີ ດີ. ໂດຍ ໂດຍ ແຊບຢູ່ເນາະ. ແຊບ. ແມ່ເຖົ້າກໍໄດ້ກິນຊີ້ນກິນປາເດ້. ໂອ້ຍ ແມ່ນຜູ້ໃດຈະຊອກຊີ້ນຊອກປາໃຫ້ກິນ. ບໍ່ໄດ້ກິນ. ກິນແຕ່ແຈ່ວຊື່ ບໍ່ມີເງິນ ຈະເຮັດແນວໃດ. ດຽວ ກູຄິວເຮົາ ໂດຍ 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 ເບິ່ງໄປຊື້ໄຂ່ມາໃຫ້ແມ່ເຖົ້າເນາະ. ໂດຍ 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 ຊື້ໄຂ່ມາປະໄວ້ແມ່ເຖົ້າຊະ ໃຫ້ເພິ່ນຊື້ກໍລຳບາກ. ໂດຍ ໂດຍ ໃຫ້ໄປນຳບໍ່? ບໍ່ເປັນນະ ກູຄິວລົງຖ້າເລີຍ. ໂດຍ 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 ໂດຍ. ຈະໄດ້ກິນສັງ ໄຂ່ເປັດໄຂ່ໄກ່ກໍບໍ່ດີກິນ. ໂອ້ ໃນຕູ້ ບໍ່ດີກິນນະ. ດີ ອັນດີເນາະ ດີນັ້ນ ແຕ່ວ່າບໍ່ມີເນາະແມ່ເຖົ້າເນາະ. ແຕ່ວ່າບໍ່ມີເງິນ. ໂອ້ ຈັກໜ້ອຍ ຈັກໜ້ອຍ ອັນ ບ່າວລີໄປຊື້ມາໃຫ້ເດີ ໄຂ່ເດີ. ໂດຍ ໂດຍ ແມ່ເຖົ້າກິນລັດຕະຊອຍກ່ອນ. ໂອ້ ດີເຈີກິນນີ້. ໂດຍ ໂດຍ ອີ່ແມ່ຈື່ບໍ່ລົດຊາດລັດຕະຊອຍນີ້? ອີ່ແມ່ເຄີຍກິນມາຫຼາຍປີແລ້ວບໍ່? ຈັກປີແລ້ວບໍ່ໄດ້ກິນລາຕາຊອຍ? ໂອ້ ຕັ້ງແຕ່ເກີດມາກິນສອງເທື່ອນັ້ນແຫຼະ. ໂອ້ ກິນອັນຫຼານຊາຍຢູ່ເມືອງຫຼວງ ອັນຂຶ້ນມາສົ່ງເທື່ອໜຶ່ງ ກິນເທື່ອນີ້. ອໍ ໂດຍ ແຕ່ວ່າມັກຢູ່ເນາະ. ນີ້ ຖ້າອີ່ແມ່ມັກນີ້ ອີ່ແມ່ກໍສຸຂະພາບແຂງແຮງ ຢູ່ໄປດົນໆເດີ. ເຈົ້າ. ດຽວລູກຫຼານຊິຝາກເງິນໄວ້ໃຫ້ ໃຫ້ອີ່ແມ່ໄປຊື້ກິນເດີ. ມື້ກໍແນ່ ມື້ຍັນນີ້ໃນເຫີ ແມ່ເຖົ້າເພິ່ນຖາມຈັ່ງໃດ? ມື້ຍັນນີ້ ລາວສູງ ມື້ກໍແນ່ ຂີ່ປະໂທປະໄທ ມື້ ມື້ກໍ ໂດຍລະກຸມກຸງເຢ. ອີ່ແມ່ເພິ່ນວ່າຫຍັງ? ເຂົາຖາມວ່າເດັກນ້ອຍ ອຳນິນໄປຍັນນີ້ນິນ. ອໍ ບໍ່ຢູ່ແລ້ວ. ເດັກນ້ອຍຢູ່ນີ້ແມ່ນຄົນບ້ານເຮົາຫວາ? ເອີ ຄົນບ້ານເຮົາໝົດແຫຼະ. ຄົນບ້ານເຮົາໝົດ ກາຍແຕ່ແມ່ນລູກຫຼານເຮົາໝົດເລີຍນະ. ໂດຍ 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 ໂດຍ. ມື້ກ່ອນມື້ແນ່ເຮີຍັນນີ້ ມັກໂອ້ ບິເນລະອັນຊື່ໂອ້ ອີ່ແມ່ເພິ່ນຖາມຜູ້ນ້ອຍເນາະ ວ່າໄດ້ ວ່າມີໃຜແດ່ຢູ່ນີ້. ແມ່ເຖົ້າຢາກໃຊ້ເດັກນ້ອຍບໍ່? ແມ່ເຖົ້າຖາມຫາຜູ້ນ້ອຍເຮັດຫຍັງ? ເຈີເຂົາກິນອັນນີ້. ໂອ້ ຊິໃຫ້ເຂົາກິນອັນນີ້ ແມ່ເຖົ້າກິນບໍ່ໝົດ. ເອີ ນີ້ບາ ເອີ ບຳລຸງລາວວ່າ ເອີ ແມ່ເຖົ້າ ແມ່ເຖົ້າກິນບຳລຸງເລີຍ. ເອີ ໃຫ້ແມ່ເຖົ້າກິນເມັດ. ບໍ່ ອັນ ຖ້າແມ່ເຖົ້າອີ່ມ ແມ່ເຖົ້າກໍເອົາປະໄວ້ກໍໄດ້ເດີ. ເອີ ບາເອີ ປຸໂລຍນີ້ ບາ ອື່ນບໍ່ລະ ບາ ເອີ ຕໍ່ ແມ່ເຖົ້າກິນບໍ່ໝົດ ແມ່ເຖົ້າເອົາປະໄວ້ ແລ້ວກໍຈັກໜ້ອຍຕອນແລງແມ່ເຖົ້າຢາກ ແມ່ເຖົ້າກິນຕໍ່ເດີ. ເອີ. ໂອ້ ເພິ່ນຄິດຮອດອັນຫຼານນ້ອຍຜູ້ທີ່ບອກໄດ້ໃສ່ຟັງ ຢາກໃຫ້ຫຼານນ້ອຍມາກິນເນາະແມ່ເຖົ້າເນາະ. ໂອ້ ແມ່ເຖົ້າ ອັນລູກຖາມແມ່ເຖົ້າໄດ້ ອັນຕາແມ່ເຖົ້າເບິ່ງບໍ່ເຫັນນີ້ໄດ້ຈັກປີແລ້ວ? ໂອ້ ກໍຈະໄດ້ ໂອ້ 7-8 ປີ. 7-8 ປີເບິ່ງບໍ່ເຫັນເນາະ. ເອີ ກໍພໍເຫັນເປັນລາງໆຢູ່ຕິ? ເວລາຍ້າຍພຸ້ນມາພີ້ເຮົາກໍຍັງໄປ. ໂດຍ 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 ນີ້ບ່າວລີມາແລ້ວພີ່ນ້ອງເອີຍ. ໂອເຄ ພໍດີ ໂອ້ ໄປຊື້ໄຂ່ຢູ່ເທິງພຸ້ນ ມາໃຫ້ແມ່ເຖົ້າກ່ອນ. ຕົວໜ້າໄດ້ແມ່ເຖົ້າເນີ. ເອີ ໄຂ່ ແມ່ເຖົ້າ ໄຂ່. ອັນນີ້ແມ່ນໄຂ່ເນີ ເອົາໄວ້ກິນ. ແມ່ເຖົ້າກໍກິນໄດ້ອະ ໄຂ່ອະ ກິນໄດ້ອະ? ກິນ ກິນຢູ່ເນາະ. ໄຂ່ໄກ່ແມ່ເຖົ້າ ໄຂ່ໄກ່. ຈັບເບິ່ງ. ໄຂ່ດິບ ໄຂ່ດິບ ໄຂ່ດິບເນີ ຕົ້ມກ່ອນເນີ. ເອົາມືມັນໄປລູບ ນີ້ ປາດ ມັນກໍຈັບ ເອີ ໄວ້ກິນຫຼາຍມື້ເນີ. ອ່ະ ປານນີ້ເນາະ. ແຕ່ເຖົ້ານາເວດອ້ວນ ບາເບີຫຼາຍມື້ ບາຈະເບີມື້ໜ້ອຍກໍເລື່ອງ ເບີອາມາກຣາບນີ້. ອ້ວນແທ້ ອ້ວນວ່າເນາະ ເຂົາອອກລຳບາກບໍ່ລີເອີຍ. ເນາະ ກູຄິວເນາະ. ໂດຍ ເລື່ອງຄວາມລຳບາກກໍສຸດແຫຼະ ໂດຍ ໃຫ້ພາບມັນບັນຍາຍເນາະ. ແມ່ນ ບາງສິ່ງບາງຢ່າງເຮົາກໍອາດຈະເວົ້າບໍ່ຮອດບໍ່ເຖິງ. ແມ່ນ ແຕ່ວ່າຕາມທີ່ເຮົາສຳຜັດໄດ້ກໍນີ້ແຫຼະ ຜູ້ເຖົ້າຕາກໍເບິ່ງບໍ່ເຫັນ. ໂດຍ ແລ້ວກໍອາໄສຢູ່ຜູ້ດຽວເນາະ. ແລ້ວຫູກໍບໍ່ດີ ເຄື່ອນຍ້າຍໄປມາກໍລຳບາກ ລູກຫຼານກໍບໍ່ມີຜູ້ໃດມາຢູ່ນຳຫັ້ນນະ ແບບບໍ່ມີເລີຍຫັ້ນນະ ລູກຫຼານ. ໂດຍ ກໍຊິເວົ້າງ່າຍໆ ແມ່ນໆ ມີກໍມີຢູ່ໄກພຸ້ນ ເພິ່ນກໍຢິບຍື່ນເປັນບາງຄັ້ງບາງຄາວ ພໍ່ແມ່ພີ່ນ້ອງເອີຍ. ໂດຍ ກໍພວກເຮົາກໍຊິຖາມ ຊິລົມນຳແມ່ເຖົ້າດົນໆ ກໍຢ້ານເປັນການລົບກວນເພິ່ນແດ່ເນາະ. ໂດຍ ເພິ່ນກໍເມື່ອຍພີ່ນ້ອງ ເພິ່ນນັ່ງກໍເມື່ອຍ ນອນກໍເມື່ອຍ ເພິ່ນກໍວ່າ. ໂອເຄ ບໍ່ຊັ້ນເຮົາຈະໄດ້ກັບເນາະ. ໂດຍ ດຽວເຮົາຂອບເພິ່ນກັບ ບ່າວລີ. ແມ່ເຖົ້າເອີຍ ລູກຫຼານຈະໄດ້ກັບກ່ອນເດີ. ເອີ ລູກຫຼານກັບບ້ານກັບເຮືອນກ່ອນເດີ. ເອີ ແມ່ເຖົ້າກໍຢູ່ດີມີແຮງເດີ. ເຈົ້າ. ໂດຍ ໂດຍ ຈະໄດ້ກັບແລ້ວ ບໍ່ແທ້ບໍ່ວ່າກໍບໍ່ໄດ້ເຂົ້າມາຢ້ຽມຢາມຫັ້ນນະ. ບ່າວລີ ເຮົາຝາກເງິນນຳແມ່ເຖົ້າເພິ່ນ. ໂດຍ ໂດຍ ທາງກູຄິວເພິ່ນຝາກເງິນນຳແມ່ເຖົ້າເອົາໄວ້ໃຊ້ຈ່າຍ. ອັນ ຄັນຈະມາຢາມ ມາຢາມງ່າຍ ແມ່ເຖົ້າ ເດືອນ 11 ເດືອນ 12 ມາ ຍັງຊິຈວບແມ່ຢູ່ນີ້ຮູ້ ຄັນກາຍນັ້ນ ໂດຍ ຄືຊິບໍ່ຈວບຕາມໃຈຄິດນີ້. ໃຈສັ້ນ ບໍ່ມີໃຈຍາວຈັກໜ້ອຍ. ກິນເຂົ້າກິນນ້ຳໃສ່ໃຫ້ມັນອີ່ມມັນເຕັມແມ່ເຖົ້າ. ບາງທີກໍບາງທີກິນອາຫານບໍ່ພຽງພໍ. ໂດຍ ໂດຍ ແຕ່ຕາມເບິ່ງສຸຂະພາບເພິ່ນກໍແຂງແຮງຢູ່. ບໍ່ມີແຮງຍ້ອນບໍ່ມີເງິນຊື້ອາຫານກິນນັ້ນແຫຼະ. ໂດຍ ໂດຍ ເພາະວ່າ ແມ່ນ ເພິ່ນກິນແຈ່ວກິນຜັກຊຸມື້ເດ້. ແມ່ນ. ເອີ ແຕ່ເຮົາຍັງທ່ຽວໄປທ່ຽວມາກໍຍັງບໍ່ມີແຮງ ຍັງບໍ່ມີອາຫານກິນ. ໂດຍ ແມ່ນເນາະ. ເອົາຈັ່ງຊີ້ເດີອີ່ແມ່ເດີ. ເອີ ອັນ ເຈົ້າ ລູກຝາກເງິນໄວ້ອີກ 100,000 ກີບ. ເງິນກໍແມ່ ເອົາໄວ້ຈ່າຍເດີ ໃຫ້ອີ່ແມ່ເອົາໄວ້ຈ່າຍເດີ. ນີ້ໆ ຢູ່ນີ້ ຢູ່ນີ້ ເອົາມັນຮອດມືເພິ່ນ ນີ້ ນີ້ ໂອ້ ເພິ່ນບໍ່ເຫັນ. ແສນໜຶ່ງ ແສນໜຶ່ງແມ່ ແສນໜຶ່ງ. ອັນອີ່ແມ່ເກັບໄວ້ ແລ້ວກໍຖ້າວ່າໄຂ່ໝົດ ຫຼືວ່ານົມໝົດ ອີ່ແມ່ຢາກກິນ ອີ່ແມ່ກໍໃຫ້ຜູ້ນ້ອຍໄປຊື້ມາໃຫ້ເດີ. ໃຫ້ເພິ່ນອີກຊັ້ນ ໃຫ້ເພິ່ນໄດ້ມາແລ້ວເນາະ. ໂດຍ ໂດຍ ພໍດີ ໄດ້ມາແລ້ວກໍໃຫ້ເພິ່ນໄປຈ່າຍ. ເອົາແມ່ເຖົ້າ ລູກໃຫ້ອີກແສນໜຶ່ງເດີ ເອົາໄປໃຊ້ຈ່າຍເດີ. ອັນນີ້ກໍແສນກີບເດີ ເວລາອາຫານໝົດກໍໄປຊື້ກິນເດີ. ແມ່ເຖົ້າຮັກສາໃຫ້ດີເດີແມ່ເຖົ້າເດີ ເກັບໄວ້. ເຈົ້າ. ບໍ່ຊັ້ນພວກລູກກໍຊິໄດ້ກັບເດີແມ່ເດີ. ເຈົ້າ. ແຂງແຮງ ສຸຂະພາບແຂງແຮງ ຢູ່ກັບບ້ານກັບເມືອງໄປດົນໆເດີແມ່ເດີ. ບໍ່ມີລູກມີຫຼານ. ໂດຍ. ເອົາກັບກ່ອນເດີແມ່ເຖົ້າເດີ. ໂດຍ ແມ່ເຖົ້າສະບາຍດີ ແມ່ເຖົ້າ ສະບາຍດີ ສະບາຍດີ. ໂດຍ ໂດຍ ໄປ. ກະໂອເຄເນາະ ພໍ່ແມ່ພີ່ນ້ອງ ຕາມທີ່ເຮົາເຂົ້າໄປອູ້ໄປລົມ ໄປໃຫ້ກຳລັງໃຈເພິ່ນເນາະ ກໍ ອູ້ ຊີວິດເພິ່ນເນາະ ແບບໜ້າສົງສານ ພໍ່ແມ່ພີ່ນ້ອງ ແບບເພິ່ນຢູ່ຜູ້ດຽວຫັ້ນນະ ລູກສອງຄົນກະເສຍໄປແລ້ວເນາະ ແລ້ວກະຜົວເພິ່ນກະເສຍໄປແລ້ວ ກະເພິ່ນນັ້ນອາໄສຢູ່ນຳຊາວບ້ານຊາວເມືອງໃນປັດຈຸບັນນີ້ເນາະ ກະຊາວບ້ານຊາວເມືອງເພິ່ນຢິບຍື່ນໃຫ້ກໍໄດ້ກິນຫັ້ນນະ ຖ້າເພິ່ນບໍ່ຢິບຍື່ນໃຫ້ກໍຄືຈະບໍ່ໄດ້ກິນເນາະ ແຕ່ວ່າກໍຄືທີ່ເຮົາຮູ້ແຫຼະ ພໍ່ແມ່ພີ່ນ້ອງເນາະ ກະຄອບຄົວຜູ້ໃດກໍພໍຄອບຄົວຜູ້ນັ້ນເນາະ ເພິ່ນກໍບໍ່ໄດ້ມີຈົນລົ້ນເຫຼືອນະ ເພິ່ນກໍມີແບບມີພໍກິນພໍຢູ່ສຳລັບຄອບຄົວເພິ່ນເນາະ ການຢິບຍື່ນກໍອາດຈະບໍ່ພຽງພໍເນາະ ພໍກິນອົດໆຢາກໆ ພໍປະທັງຊີວິດໄປວັນໆຫັ້ນນະ ກະຄັ້ງນີ້ເຮົາມາຮອດມາເຖິງກະມາໃຫ້ກຳລັງໃຈທາງແມ່ເຖົ້າເພິ່ນເນາະ ກະຄືບ່າວລີກະໄດ້ຊື້ໄຂ່ໃຫ້ແຕະໜຶ່ງ ພໍ່ແມ່ພີ່ນ້ອງ ແຕະ ໄຂ່ແຕະໜຶ່ງຢູ່ພີ້ນີ້ 120,000 ຄູຄິວ ແສນຊາວ ໜ່ວຍລະ 4,000 ກີບ ເພາະວ່າຫົນທາງທີ່ເພິ່ນເອົາມາເນາະ ໂດຍ ມັນກໍໜ້າຈະປະມານນັ້ນ ພໍ່ແມ່ພີ່ນ້ອງ ຫົນທາງລຳບາກຫັ້ນນະ ນະ ກະເອົາເງິນໃຫ້ເພິ່ນໄວ້ໃຊ້ຈ່າຍຕື່ມແສນກີບເນາະ ລວມກະເປັນຢູ່ 220,000. ໂດຍ ໂດຍ. ກະເງິນທັງໝົດທັງມວນທີ່ເຮົາຊ່ວຍເຫຼືອເນາະ ທາງຊ່ອງບ່າວລີເນາະ ທີ່ຊ່ວຍເຫຼືອໄປໃນຄັ້ງນີ້ ຈຳນວນເງິນຢູ່ທີ່ 220,000 ກີບ ກະເປັນເງິນຂອງແມ່ລິນ ຢູ່ທາງປະເທດ ສະວີເດັນ ສະວີເດັນເນາະ. ໂດຍ. ຢູ່ທາງສະວີເດັນ ກະຊ່ວຍເພິ່ນໄປໃນຄັ້ງນີ້ເນາະ ພໍແກ້ອຶດແກ້ຢາກກັນໄປ ພໍ່ແມ່ພີ່ນ້ອງ ບ່າວລີກໍ ໂອ້ ດີໃຈເນາະ ແລ້ວກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ແລ້ວກໍ FC ເໝິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດ ກະຂໍໃຫ້ປະສົບພົບພໍ້ແຕ່ຜົນສຳເລັດທຸກປະການ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ຄັ້ງນີ້ເຮົາໄດ້ມາຮອດມາເຖິງແລ້ວ ກະໄດ້ເປັນກຳລັງໃຈແຮງໃຈເນາະ ໃຫ້ກັບເພິ່ນເປັນທີ່ຮຽບຮ້ອຍ. ຖ້າຫາກວ່າທ່ານໃດເຂົ້າມາ ກະຢ່າລືມໃຫ້ກຳລັງໃຈທາງທີມງານເຮົາເນາະ ໂດຍການກົດໄລ້ ກົດແຊເນາະ ກົດຕິດຕາມ. ທີ່ສຳຄັນໃນການມາຄັ້ງນີ້ເນາະ ນອກຈາກຊ່ອງບ່າວລີທີ່ໄດ້ຊ່ວຍເຫຼືອໄປແລ້ວ ກະຍັງມີທາງຊ່ອງຄູຄິວ ແລ້ວກະທາງຊ່ອງຄູດອຍເນາະ ທີ່ໄດ້ຊ່ວຍໄປ. ລາຍລະອຽດກະໄປຕິດຕາມ ແລ້ວກະໄປຮັບຊົມໄດ້ໃນຊ່ອງຂອງຄູຄິວກັບຄູດອຍອີກເທື່ອໜຶ່ງເນາະ. ກະສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ. ສະບາຍດີ.